ຕຳຫຼວດໄທກວດພົບໂຮງງານລັກລອບຜະລິດຢາດົມກາຫົງໄທ ພ້ອມຍຶດຂອງກາງ 2.3 ລ້ານກວ່າກັບ. ສຳນັກຂ່າວ The Standard ຂອງໄທລາຍງານວ່າ ສືບເນື່ອງມາຈາກກໍລະນີວັນທີ 20 ຕຸລາ 2025 ທີ່ສຳນັກງານຄະນະກຳມະການອາຫານ ແລະ ຢາ ໄດ້ອອກປະກາດຜົນການກວດວິເຄາະຜະລິດຕະພັນຢາດົມສະໝຸນໄພຍີ່ຫໍ້ດັງ ພົບການປົນເປື້ອນເຊື້ອຈຸລິນຊີເກີນມາດຕະຖານ, ອາດກໍ່ໃຫ້ເກີດຄວາມສ່ຽງຕໍ່ການເປັນຫຼອດລົມ ຫຼື ປອດອັກເສບ ຫາກມີການສູດດົມ. ເຈົ້າໜ້າທີ່ຕຳຫຼວດກອງກຳກັບການ 4 ກອງບັນຊາການປາບປາມການກະທຳຜິດກ່ຽວກັບການຄຸ້ມຄອງຜູ້ບໍລິໂພກ ຮ່ວມກັບເຈົ້າໜ້າທີ່ກອງຜະລິດຕະພັນສະໝຸນໄພ ໄດ້ສືບສວນ ແລະ ສືບຮູ້ເຖິງສະຖານທີ່ລັກລອບຜະລິດຂອງຜະລິດຕະພັນຢາສະໝຸນໄພດັ່ງກ່າວ, ໂດຍພົບວ່າມີການຜະລິດຢູ່ສະຖານທີ່ອື່ນ ນອກເໜືອຈາກທີ່ໄດ້ຂໍອະນຸຍາດກັບ ອຢ ເຊິ່ງອາດສົ່ງຜົນກະທົບຕໍ່ຄຸນນະພາບ ແລະ ມາດຕະຖານຂອງຜະລິດຕະພັນ. ວັນທີ 30 ຕຸລາ 2025 ເຈົ້າໜ້າທີ່ໄດ້ເຂົ້າກວດຄົ້ນສະຖານທີ່ຜະລິດ ແລະ ຈັດເກັບຜະລິດຕະພັນຢາສະໝຸນໄພເປົ້າໝາຍລວມສີ່ຈຸດ. ຈາກການກວດຄົ້ນພົບວ່າ ມີການລັກລອບຜະລິດຜະລິດຕະພັນຢາສະໝຸນໄພດັ່ງກ່າວ, ເຊິ່ງເຂົ້າຂ່າຍເປັນຜະລິດຕະພັນສະໝຸນໄພປອມ ແລະ ຜະລິດຜະລິດຕະພັນຢາສະໝຸນໄພໂດຍບໍ່ໄດ້ຮັບອະນຸຍາດ. ເນື່ອງຈາກວ່າພົບໂຮງງານທີ່ໄດ້ຮັບອະນຸຍາດຕັ້ງຢູ່ໃນພື້ນທີ່ແຂວງບາງໄຜ່ ເຂດບາງແຄ ກຸງເທບມະຫານະຄອນ ແຕ່ມີການລັກລອບໄປຜະລິດໃນສະຖານທີ່ອື່ນ. ເຈົ້າໜ້າທີ່ໄດ້ດຳເນີນການກວດຍຶດຜະລິດຕະພັນຢາສະໝຸນໄພເກົ້າລາຍການ, ທັງໝົດ 2,350,000 ກັບ, ຄິດເປັນມູນຄ່າລວມ 100 ລ້ານບາດ. ລາຍການຂອງກາງສຳຄັນທີ່ຍຶດໄດ້ມີຄື ຢາດົມສະໝຸນໄພສູດ 1 ສະຫຼາກສີຂາວ ແລະ ສີຂຽວ 257,760 ກັບ, ຢາດົມພິມເສັ້ນນ້ຳກາຫົງໄທ ສະຫຼາກສີຂາວ ແລະ ສີຟ້າ 184,144 ກັບ, ຢາດົມສະໝຸນໄພສູດ 1 ກະປຸກສີຂຽວ 12,246 ກັບ, ຢາດົມສະໝຸນໄພຊະນິດຫຼອດ ສີແດງ, ສີມ່ວງ, ສີເຫຼືອງ, ສີສົ້ມ, ສີເທົາ ແລະ ສີຂາວ ລວມທັງໝົດ 1.9 ລ້ານກວ່າຫຼອດ. ຂອງກາງທັງໝົດໄດ້ຖືກນຳສົ່ງໃຫ້ພະນັກງານສືບສວນກອງກຳກັບການ 4 ກອງບັນຊາການປາບປາມການກະທຳຜິດກ່ຽວກັບການຄຸ້ມຄອງຜູ້ບໍລິໂພກ ເພື່ອດຳເນີນການຕາມກົດໝາຍຕໍ່ໄປ. ການດຳເນີນການຄັ້ງນີ້ຖືເປັນການປ້ອງກັນ ແລະ ຄຸ້ມຄອງຜູ້ບໍລິໂພກຈາກຜະລິດຕະພັນທີ່ບໍ່ໄດ້ຮັບມາດຕະຖານ ແລະ ອາດເປັນອັນຕະລາຍຕໍ່ສຸຂະພາບ.